ແລ້ວຈະກິນເຮັດຫຍັງ ຈຶ່ງວ່າຊິເກີດມາດຳເດ້. ຢາກໃຫ້ດຳ ຢາກຂາວ ຢາກດຳ. ບໍ່ ຢາກດຳບໍ່? ຢາກດຳຄືຂ້ອຍບໍ່? ໂອ້ ຂ້ອຍບໍ່ຢາກຂາວ ຂ້ອຍດຳດີຊິບໍ່ຕົກ ດຳລະລະ. ບໍ່ກິນຫວາ? ກິນກໍບໍ່ປຶ້ງ. ຊິກິນບໍ່? ແນວໃດ ແນວນີ້ບໍ່ ຢູ່ນຳກັນຢູ່ເຮືອນກະ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ພົບເຈີກັນມື້ນີ້ກະຢູ່ທາງບ້ານເຮືອນໃໝ່ຂອງນ້ອງລາວ ນ້ອງໄຊເພິ່ນເນາະ ພີ່ນ້ອງເອີຍ. ນີ້ພີ່ນ້ອງ ນ້ອງລາວເພິ່ນກະນັ່ງຕາກເຢັນຢູ່ຕາລ່າງເຮືອນນີ້ແຫຼະ ພີ່ນ້ອງເອີຍ. ເອົາລູກຢູ່ ນັ່ງຢູ່ກັບອ້າຍຢູ່ເນາະ. ເຢັນເດ້ພີ່ນ້ອງເອີຍ ຢູ່ພື້ນຕາລ່າງເຮືອນນີ້ເນາະ. ດຽວຊິເຂົ້າໄປພູດຄຸຍກັບນ້ອງດາວເພິ່ນກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ ເລື່ອງຫ້ອງນ້ຳຫ້ອງໃນເນາະ. ຄືຈັ່ງວ່າເຫັນທາງລຸງໜວດເພິ່ນມາແຈ້ງ ເພິ່ນຊິເຮັດຫ້ອງນົງຫ້ອງນ້ຳໃຫ້ບໍ່ ຫຼືຈັ່ງໃດເນາະ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງນ້ອງລາວເພິ່ນເລີຍເນາະ ພີ່ນ້ອງ. ໄປ ລຸງກັບຫຼານ ເຂັນຫຼານ ຍູ້ຫຼານ ຢູ່ສະບາຍຢູ່ພຸ້ນ. ອາບນ້ຳໄດ້ເຢັນນະບໍ່? ເຢັນແລ້ວເນາະ. ນອນຫາຊິຕື່ນບໍ່? ໂດຍ ສະບາຍດີເດີອ້າຍເດີ. ສະບາຍດີ. ໂດຍ ສະບາຍດີນ້ອງດາວ. ໂດຍ ເນາະ ບ່າວບຸນຄົງໄປໄອ້ເມືອງນອງເນາະ. ບ່າວບຸນຄົງເພິ່ນໄປເມືອງນອງພີ່ນ້ອງເອີຍ ໄປຮັບເອົາລູກສາວບໍ່? ຮັບລູກສາວມາຮ່ວມງານຂຶ້ນເຮືອນໃໝ່ເນາະ. ຊິຮັບມາຢູ່ພີ້ເລີຍບໍ່? ຂຶ້ນເຮືອນເພິ່ນບໍ່ໄດ້ມາ. ອໍ ຮັບເພິ່ນ ເຮົາຢາກຮັບຢູ່ ແຕ່ເພິ່ນບໍ່ໄດ້ມາເດ້. ອໍ ທາງພຸ້ນບໍ່ໃຫ້ມາຢູ່ເນາະ. ໂດຍ ຄັນເປັນໄປໄດ້ກໍຢາກໃຫ້ມາຢູ່ນຳກັນພີ້ແຫຼະເນາະ. ໂດຍ ຄືຈັ່ງວ່າເຫັນທາງລຸງໜວດເພິ່ນມາແຈ້ງເລື່ອງຫ້ອງນ້ຳຫ້ອງໃນບໍ່? ໂດຍ ເພິ່ນເຮັດຫ້ອງນ້ຳບໍ່? ໂດຍ ມີຄົບເບິດແລ້ວບໍ່? ຍັງ ມີບລັອກກັບຕີນເສົາ. ມີບລັອກກັບເສົາ. ໂດຍ ແລະ ເຄື່ອງແບບວ່າອຸປະກອນຕ່າງໆ ມີຄົບເບິດແລ້ວບໍ່? ທີ່ເພິ່ນມາແຈ້ງ. ຂ້ອຍໄດ້ຍິນເພິ່ນບອກຂ້ອຍ ຜົວຂ້ອຍບອກ ບອກວ່າ ເພິ່ນ ລຸງໜວດເພິ່ນຮັບອັນຕີນເສົາກັບບລັອກ. ຂ້ອຍໄດ້ຍິນແຕ່ສ່ຳນັ້ນ ບໍ່ຮູ້. ໂດຍ ເພິ່ນມີງົບມາຈັກລ້ານ? 15 15 ລ້ານ. ໂດຍ ໂອ້ ໂອ້ ທາງລຸງໜວດເພິ່ນມາແຈ້ງມີງົບ 15 ລ້ານເນາະ ຕອນນີ້ເນາະ. ໂດຍ ແຕ່ກໍໄດ້ຍິນທາງລຸງໜວດເພິ່ນເວົ້າຢູ່ ແຕ່ວ່າຊິຊື້ເປັນພວກອຸປະກອນນີ້ແຫຼະກ່ອນ ແຕ່ວ່າຄ່າຊົງຄ່າສ້າງນີ້ຍັງບໍ່ມີເນາະ. ໂດຍ ອໍ ໄດ້ເຫັນທາງຄລິບຂອງລຸງໜວດຢູ່ພີ່ນ້ອງເອີຍ ເຫັນໃນທາງລຸງໜວດເພິ່ນວ່າມີແຕ່ເງິນສົມທົບຊື້ອຸປະກອນ ແຕ່ຄ່າສ້າງນີ້ຍັງບໍ່ມີເນາະ. ໂດຍ 15 ລ້ານນີ້ ເຄື່ອງເປັນອຸປະກອນ ເປັນປູນ ເປັນແຮ່ຊາຍນີ້ ໜ້າຊິພໍຢູ່ດອກ ແຕ່ວ່າຄ່າຊົງຄ່າສ້າງນີ້ຍັງບໍ່ມີ. ຕ້ອງ ທາງລຸງໜວດເພິ່ນສັ່ງແລ້ວບໍ່ຕິເສົາຫະ? ຍັງຕິ ສັ່ງແລ້ວບໍ່? ສັ່ງແລ້ວເນາະ ສັ່ງແລ້ວແຕ່ຍັງບໍ່ມາຮອດ. ຄັນເຮັດນີ້ ຂ້ອຍວ່າຢາກໃຫ້ເຮັດໝ່ອງນີ້ຊິງາມ ຂ້ອຍວ່າ ເຮັດໝ່ອງນີ້ແລ້ວໄດ໋. ໂດຍ ນີ້ ໝ່ອງນີ້ກໍເຮືອນຄົວ ແມ່ນນີ້ ຄັນມີໝ່ອງນີ້ເຮືອນຄົວ ໝ່ອງນີ້ຫ້ອງນ້ຳ ແລ້ວເຮົາເກາະ ເຮົາເກາະນີ້ເຮືອນ ແຕ່ເຮືອນເຈົ້າມັນຊິແໜ້ນເລີຍ. ໂດຍ. ເຮັດເປັນສາມເສົາສາມຕົ້ນອອກໄປ ແລ້ວກໍເກາະ ເກາະນີ້ ແລ້ວເຮືອນເຈົ້າກໍຊິແໜ້ນຫັ້ນນະ. ຄັນປ່ອຍແນວນີ້ນີ້ ເຮືອນນີ້ໂຍກໄດ້ ເຮືອນເຈົ້ານີ້ ມັນບໍ່ແໜ້ນ. ເຮັດແບບນີ້. ເຮົາດຽວເບິ່ງແນວນີ້ນີ້ ເລີ່ມເຊອຽງໄປທາງນັ້ນແລ້ວພີ່ນ້ອງ. ນີ້ ສະບາຍດີນ້ອງໄຊ. ເບວຂຶ້ນໝົດນະ. ໃຊ່ ກີ້ນີ້ຄືເຫັນໃສ່ຊຸດໄອ້ແພຕັດ ປ່ຽນແລ້ວ ປ່ຽນແລ້ວ. ຕັດຊຸດໄວ້ຕຽມຂຶ້ນເຮືອນໃໝ່ບໍ່? ໂດຍ. ຫຍັບມາພີ້ ຫຍັບມາຢູ່ນັ່ງໃກ້ໆແມ່ນີ້. ເອີ ສ່ຳກັນກັບແມ່ລະບັດນີ້ເນາະ. ລູກກັບແມ່ສ່ຳກັນເລີຍພີ່ນ້ອງເອີຍ. ໂດຍ. ກິນເຂົ້າລະ? ໂດຍ ກິນແລ້ວ. ໂອ້ ວ່າຊິຊື້ເຂົ້າປຸ້ນ ບໍ່ຊື້ເຂົ້າປຸ້ນມາ ວ່າຊິເອົາໃຫ້ກິນຢູ່ແລ້ວ ແລ້ວ ແລ້ວ ສາກິນເຂົ້າລະ. ຮະ? ອີ່ມກໍກິນຄືເກົ່າ. ອີ່ມກໍກິນຄືເກົ່າ. ວ່າຊິຢາກໍກິນຄືເກົ່າ ບໍ່ເລີກກິນຄືເກົ່າ. ຂ້ອຍຊື້ ຖ້າຊິໃຫ້ເລີກນີ້ກໍເລີກບໍ່ໄດ້. ຂ້ອຍຊື້ຂອງຫວຽດມາໃຫ້ເຈົ້າກິນມື້ນີ້. ເອົ້າ ເຂົ້າປຸ້ນຫວຽດ ເຈົ້າມັກບໍ່? ເຂົ້າປຸ້ນ. ເອົ້າ ໃຊ່ ລຸງເຮີມວ່າເຈົ້າເຄີຍໄປກິນຢູ່ຮ້ານໃນບ້ານດົງນະ. ອໍ ເຝີ. ບໍ່ແມ່ນເຝີ. ບໍ່ເຄີຍ. ເປັນເສັ້ນເຂົ້າປຸ້ນນະ ແຕ່ວ່າເປັນກິນເອົາໃສ່ນ້ຳຄືເຝີນີ້. ອໍ ກໍຮູ້ແຫຼະ ເຂົ້າປຸ້ນຮ້ານແຊບນະ. ແຊບບໍ່ແນວນະ? ຂ້ອຍຍັງບໍ່ເຄີຍກິນ. ຮ້ານຫວຽດນະ. ເຈົ້າບໍ່ເຄີຍກິນບໍ່? ຍັງບໍ່ເຄີຍກິນ. ໂອ້ ໄປນຳເບົາຫຼີມື້ນັ້ນບໍ່ໄດ້ກິນຊ້ຳ. ແມ່ນບໍ່? ເຈົ້າຢາກບໍ່? ຂ້ອຍຊື້ມາຢູ່. ເຝີ ເລີກແລ້ວກໍເລີກບໍ່ໄດ້. ເຝີກໍໄດ້ກິນແລ້ວ ເຂົ້າປຽກກໍໄດ້ກິນແລ້ວ ຍັງເຫຼືອເຂົ້າປຸ້ນຮ້ອນບັດນີ້ ຊື້ມາໃຫ້ກິນ. ຍັງບໍ່ທັນເຄີຍກິນເນາະ. ໂດຍ. ເຂົ້າປຽກຢູ່ຮ້ານຍັງບໍ່ເຄີຍກິນເລີຍ ປຽກຢູ່ຮ້ານ. ເຂົ້າປຽກ ເຄີຍແຕ່ໃນລົດ. ໂດຍ. ອີ່ແມ່ໂຄດມັກເລີຍເຂົ້າປຽກ. ແມ່ນບໍ່? ອໍ ຂ້ອຍໂຄດມັກເຝີຂ້ອຍ. ເຈົ້າໂຄດມັກເຝີ ແມ່ໂຄດມັກເຂົ້າປຽກ. ໂອ້ຍເນາະ. ຮ້ອນເລີຍດີເນາະ ມື້ນີ້ເນາະ. ສະອຸ່ນໃສ່ເຂົ້າປຸ້ນເປັນຫຍັງ? ຮະ? ສະອຸ່ນໃສ່ເຂົ້າປຸ້ນເປັນຫຍັງ? ສະອຸ່ນໃສ່ເຂົ້າປຸ້ນ. ປຽກ ຖືກັບໂທລະສັບກໍປຽກ. ປຽກບໍ່? ກໍເຂົ້າປຸ້ນ. ສະອຸ່ນໃສ່ເຂົ້າປຸ້ນ. ໂອ້ ເຂົ້າປຽກ ເອີຍ ປຽກ. ເປັນເຂົ້າປຽກ ແມ່ເຈົ້າວ່າ ເຈົ້າກໍເອົາແນວນີ້ມາຖາມຂ້ອຍ ຂ້ອຍກໍຂະມັງຄືກັນລະ ຂ້ອຍກໍ. ສະອຸ່ນໃສ່ເຂົ້າປຸ້ນເປັນຫຍັງ? ສະອຸ່ນໃສ່ເຂົ້າປຸ້ນ ເປັນຫຍັງນ້ອງດາວ? ປຽກ. ບໍ່ແມ່ນ ບໍ່ແມ່ນ ສະອຸ່ນໃສ່ເຂົ້າປຸ້ນກໍເປັນເຂົ້າປຸ້ນແຫຼະ. ສະອຸ່ນໃສ່ເຂົ້າປຸ້ນ ກໍເປັນເຂົ້າປຸ້ນ ກໍເປັນເຂົ້າປຸ້ນເນາະ. ແມ່ນ ແມ່ນໆໆ. ໂອ້ຍ ບໍ່ຮູ້ອີ່ຫຼີຊິເຈົ້າເນາະ. ບໍ່ຮູ້ລະ. ແລ້ວຖາມຄົນຫຼໍ່ນະ ຮູ້. ໃຜຖາມຄົນຫຼໍ່ນີ້ບໍ່? ເອີ ຄົນຫວຽດບໍ່? ເປັນຄົນຫວຽດໄດ້ນີ້ພີ່ນ້ອງເອີຍ. ແມ່ນໆ. ສະບາຍດີເດີ. ໂດຍ ສະບາຍດີເນາະ ທາງປະຕູນ. ເອີ ບໍ່ໄດ້ ມັນຕ້ອງໄດ້ປຶ້ງເພິ່ນແລ້ວ ຕ້ອງໄດ້ປຶ້ງພາແລ້ວນີ້. ໂອ້ ຄັກ 30 ໄດ້ເພິ່ນຂາຍນີ້. ຄັກຢູ່ໄດ໋ນີ້ນະ. 30 30 ພັນ. 30 ບໍ່? ແມ່ນ ພໍໄດ້ແກ້ຂັດຢູ່. ຢູ່ຫວຽດ. ຂອງເຈົ້າບໍ່? ຂອງຂ້ອຍນີ້ແຫຼະ. ໂອ້ ເຈົ້າຊິວ່າ ເຈົ້າຊິວ່າຂອງໃຜ? ຢ່າວ່າ ຢ່າວ່າໄອ້ ຢືມຂອງໝູ່ບໍ່? ຢືມໝູ່ມາຕໍ່ອີກຫັ້ນນະ. ພໍໄດ້ໃຊ້ ພໍໄດ້. ໂດຍ ພໍດີແລ້ວ ຂ້ອຍຊິໄດ້ຢືມຊະ. ເນາະ. ເອົ້າ ເຈົ້າຢືມ ຂ້ອຍຊິໃຊ້ ໃຊ້ຊະ. ເອົ້າ ເຈົ້າເຊົາໃຊ້ແລ້ວກໍຂ້ອຍກໍໃຊ້ຕໍ່. ເອີ ໄດ້ຢູ່ ຄຳວ່າ ຢືມໄດ້. ໂດຍ. ຢືມເອົາໄປເລີຍ ບໍ່ໄດ້ໃຫ້ໄດ໋. ແລ້ວຢືມ ເຫັນບໍ່? ຂ້ອຍບໍ່ໄດ້ຂໍເນາະ. ຢືມບໍ່ໄຫຼນີ້ ຢືມບໍ່ໄຫຼນີ້. ຢືມ ຢືມ ເອີ. ແມ່ນຄວາມນັ້ນນະ ຂະໜາດຫຼານຍັງຈັກ ຈັກຢູ່ໃສ. ເອີ ເອີ ເນາະ ໄດ້ຢູ່ບໍ່ບັດນີ້? ມີແຮງໜ້ອຍໜຶ່ງ ບໍ່ ໄດ້ ໄດ້ແລ້ວບໍ່? ຄືວ່າຈົ່ມໄວ້ ຈົ່ມແລ້ວນີ້ ເຄື່ອງນີ້ ຖ່າຍນ້ອງນ້ຳເພິ່ນ ພີ່ນ້ອງເອີຍ. ປະຕູນຖ່າຍສອງຄັ້ງ ບໍ່ຮູ້ວ່າມັນຊິເປັນນຳໄມບໍ່ ຫຼືຊິເປັນນຳໂທລະສັບ. ກໍເລີຍເອົາປ່ຽນມາຖ່າຍເຄື່ອງນີ້ເບິ່ງ ແລ້ວກໍໄດ້ຍິນລະບາດນີ້. ໂດຍ ແຕ່ວ່ານ້ອງໄຊນີ້ໄດ້ແລ້ວບໍ່? ໄດ້ແລ້ວນີ້ ກຳລັງ ເປັນຍ້ອນໂທລະສັບນີ້ນະ ນັ່ງຄຽດຢູ່ພີ່ນ້ອງເອີຍ. ປວດຫົວເລີຍ. ປວດຫົວ ຖ່າຍເທື່ອແລກຄິດວ່າເປັນນຳບໍ່ລືມເປີດໄມບໍ່? ເທື່ອສອງເຂົ້າໄປກໍຍັງຄືເກົ່າ. ນີ້ແຫຼະ ບໍ່ຕ້ອງຊື້. ໂດຍ. ໃນລາຄາກໍບໍ່ແພງດອກ. ໂດຍ. 5300 ໂດຍ ນີ້ແຫຼະ ມັນເປັນ 5200 5300 ລຸ້ນ DJI DJI ລຸ້ນດຽວກັນໄດ້ກັບໄມກັນສັ່ນນີ້. ໂດຍ. ກໍລຸ້ນດຽວກັນກໍວ່າກັບຂອງຂ້ອຍ. ອັນດຽວກັນ. ລາຄາກໍຍ່ອມເຍົາປະມານ ໂດຍ 5200 ຫາ 5300 ນີ້ແຫຼະ. ໂດຍ. ເງິນບາດ. ໂດຍ. ກໍລອງເບິ່ງບາດນີ້ ດຽວຊິ ຄືວ່າມັນເປັນນຳອາກາດມັນຮ້ອນນີ້ບໍ່ຈັກ ຫຼືວ່າມີອາຖັນບໍ່ ຫຼືຈັ່ງໃດ? ວ່ານີ້ແຫຼະ. ອາຖັນ. ຈັກອາຖັນບໍ່ອາຖັນແຫຼະ ໃສ່ສອງເທື່ອ. ໂດຍ. ໂອ້ຍ ຈັກຄົນຊິເວົ້ານີ້ລະ ຍັງມີຢູ່ຫຼັກຖານນະ. ໃສ່ເບິ່ງຫັ້ນ. ໃສ່ເບິ່ງ ນີ້. ບໍ່ໄດ້ລົງເລີຍບໍ່? ຊິລົງໃຫ້ພີ່ນ້ອງເພິ່ນເບິ່ງແລ້ວໄດ໋ ປາກຈິງແວະໆຢູ່. ໃສ່ເບິ່ງ. ອ້າວ. ໂອ້ ພີ່ນ້ອງນີ້. ມັນໝູນຍົດສຽງ. ປາກຕີງຢູ່ແວບໆນະ. ນີ້ນະ ຈະແກ່ງນະ ເດ້ງກະສຸດແຫຼະ ຈົນເມື່ອຍ ຫອຍຈະວ່າເຂົ້າອ່ອນກະໝ່ອງນະ. ໂອ້ຍ ຢ້ານແລ້ວວ່າ ກໍເລີຍພຸ້ນແຫຼະ ມຶນຂຶ້ນໄປໃໝ່ກ່ອນ ຊິຖ່າຍໃຫ້ພີ່ນ້ອງເພິ່ນໄດ້ເບິ່ງໃໝ່ອີກ. ສະແດງວ່າຍັງບໍ່ໄດ້ອັບໂຫຼດລົງບໍ່ ຄລິບນ້ອງນ້ຳເພິ່ນມື້ນີ້? ບໍ່ມີຫຍັງເລີຍມື້ນີ້. ໂອ້ ອຸດສ່າວ່າຂຶ້ນໄປກ່ອນໝູ່ ຊິຖ່າຍໃຫ້ພີ່ນ້ອງເພິ່ນເບິ່ງ. ໂດຍ ໂດຍ ໂດຍ. ໝູ່ຍົດສຽງ. ເພິ່ນນັ່ງຄຽດຢູ່ພີ່ນ້ອງເອີຍມື້ນີ້. ໂອ້ຍວ່າ ພີ່ນ້ອງເພິ່ນຍັງຖ້າຢູ່. ໂດຍ. ແລ້ວ. ໂດຍ. ເອົາ ລົງເບິ່ງ ໂດຍ ເດີ ພີ່ນ້ອງເດີ. ໂດຍ ໂດຍ. ນ້ອງໄຊບາດນີ້. ໂອ້ຍ ຂ້ອຍວ່າເຈົ້າລົງກ່ອນຂ້ອຍໄດ໋ຄລິບນີ້ຫັ້ນໃດ໋. ມັນບໍ່ທັນໄດ້ບາດ. ມັນບໍ່ທັນໄດ໋ນີ້. ນ້ອງໄຊກໍບໍ່ໄດ້ມັ້ງນະ. ໂດຍ. ເອົາຊະເນາະ ໃຫ້ທາງບໍ່ຕູນເພິ່ນຕັດຄລິບກ່ອນ. ຕັດຄລິບເດີ. ໂດຍ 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 ໂດຍ. ຜູ້ລຸງເຮີມກັບນ້ອງໄວພີ່ນ້ອງເອີຍ. ສະລະ ລຸງໜວດ. ລຸງໜວດ ຢູ່ເຮືອນນ້ອງນ້ຳບໍ່? ຢູ່ເຮືອນນ້ອງນ້ຳພີ່ນ້ອງ. ໄປເອົາເຂົ້າປຸ້ນຫວຽດໄປ. ໂອ້ຍ. ໄດ້ໄໝຊະ. ໄປ ໄປ. ກິນເຂົ້າປຸ້ນຫວຽດ. ພີ້ ຢູ່ພີ້ ລະບ່າວເອົາມາໄວ້ພີ້ລະ. ຫຼືວ່ານັ່ງກິນຢູ່ນີ້ບໍ່? ມັນຈັ່ງເຢັນ. ມັນກຳລັງອັນນັ້ນຢູ່. ແມ່ເຈົ້າຊິເສຍແລ້ວ ເພິ່ນມາບຸກ ເພິ່ນມາອັນຜູກແຂນເອົາ. ອໍ ເຂົ້າປຸ້ນຫວຽດ. ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ໂດຍ ທາງລຸງເຮີມກັບນ້ອງໄວເນາະ. ໂດຍ. ອໍ ນັ່ງກິນໝາກສົ້ມສອງຄົນນີ້ບໍ່? ຈົນອີ່ມເລີຍຊິ ຈົນອີ່ມ ແກະໃຫ້ ແກະໃຫ້ຊິ ແຕ່ບໍ່ເອົາແລ້ວ ລາວ ບໍ່ເອົາແລ້ວ. ເອົາໃຫ້ນ້ອງໄຊນຳແດ່. ໂອ້ ເບິ່ງຫາໝາກຂີ້ໄລ່ໆດອກ. ໝາກຂີ້ໄລ່ໆບໍ່ ໃຫ້ນ້ອງໄຊ. ຂອບໃຈເດີ. ອີ່ມໄວແທ້ ວ່າຊິໃຫ້ລອງໄອ້ເຂົ້າປຸ້ນຫວຽດຢູ່. ເຄີຍກິນບໍ່ເຂົ້າປຸ້ນຫວຽດ? ເຄີຍຢູ່ບໍ່? ເຂົ້າປຸ້ນຫວຽດລາວບໍ່ໄດ້ຢາກປານໃດ ລາວບໍ່ຢາກບໍ່? ນ້ອງລາວຢາກກິນປີ້ງໄກ່. ຢາກກິນປີ້ງໄກ່ບໍ່? ຂ້ອຍຍັງເວົ້າຢູ່ ເຈົ້າຜ່ານມາຈັ່ງໃດ ເຊໂນປີ້ງໄກ່ ນ້ອງວ່າເຫັນຍ່າງຂີ່ຜ່ານກືນລາຍເອືອກແລ້ວ. ບໍ່ໄດ້ ຂ້ອຍຢູ່ເທິງພີ້ໄດ໋ຂ້ອຍນະ. ເຈົ້າ ໂອ້ ເຈົ້າແມ່ນເນາະ. ໂດຍ. ເຈົ້າຢູ່ພີ້ເນາະ ອັນນີ້ເນາະ. ແມ່ນ. ໂອ້ຍ ຂີ່ລົດຜ່ານປີ້ງໄກ່ນັ້ນ ດຽວເບິ່ງກືນລາຍເອືອກແລ້ວວ່າ. ໂອ້ ເນາະ. ຢາກປີ້ງໄກ່ ຂ້ອຍຍັງວ່າຢູ່ ຂ້ອຍໄດ້ເຊໂປນ ຂ້ອຍຊື້ໄກ່ສົດມາ ຂ້ອຍປີ້ງເລີຍວ່າ. ປີ້ງໃຫ້ເປັນໂຕໃຫ້ເລີຍບໍ່? ເປັນໂຕເລີຍ. ໂດຍ. ນັ້ນລະເນາະ. ປີ້ງໄປບ້ານລຸງເລີຍເນາະ. ເອົາລຸງ ບ້ານລຸງປີ້ງ ບ້ານລຸງເຊໂນໃດ໋. ເຈົ້າຢາກກິນປີ້ງໄກ່ເຊໂນບໍ່? ຢາກກິນປີ້ງໄກ່ເຊໂນ. ບ່າວບຸນເອີຍ ຟັງເດີບ່າວບຸນເດີ. ຢ່າເວົ້າເຖິງລາວກ່ອນ. ໂອ້ຍ ລຸງ ລຸງ ໂດຍ ຄືຫວານແທ້ວະ? ຫວານບໍ່? ເອົາແລ້ວ ຊ່າງເວົ້າແທ້ ກະລຸງ ອັນນີ້ ຂອງອັນນັ້ນ ຂ້ອຍກິນນະ ສົ້ມຈົນຊິຕາຍນີ້ ຫວານອີ່ຫຼີເນາະ. ແມ່ນບໍ່? ຫວານບໍ່? ຫວານແລະຄົນຫຼໍ່ຊື່ເນາະ. ບາດເພິ່ນຊິເວົ້າ ກໍຢູ່ເປັນຂະໜາດເລີຍ ນ້ອງໄວເນາະ. ນ້ອງໄວຢູ່ນີ້ແຕ່ເຫິງ ບໍ່ທັນໄດ້ຊົມເລີຍວ່າຫຼໍ່ວ່າຫຍັງ. ໂດຍ. ເຈົ້າຂອງມາຊົມໜ່ວຍດຽວກັນຫຼໍ່ເລີຍ. ເອົາ ເອົາຊິຖືກໃຈໄດ້ ເອົາອີກລູກໜຶ່ງ ເອົາລູກ ເອົາແກ້ພ້ອມລູກນີ້ ເອົາ ເອົາ. ຂອບໃຈເດີ ຂອບໃຈເດີລຸງຄົນຫຼໍ່. ບາດນີ້ໄດ້ຊິເບິດ. ໂອເຄ ກໍມີແຕ່ວ່າຂ້ອຍຊິເຂົ້າໄປເບິ່ງກັນກ່ອນນະ. ອັນນີ້ກ່ອນ ຫາປຶກສາຫາລືກັນວ່າເພິ່ນຊິເອົາແນວໃດ. ຜັກຫຍ້າຂ້າຫຸ່ນເພິ່ນຊິຕຽມແບບໃດໄວ້. ໂດຍ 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 ນີ້ໄປຖາມເພິ່ນກ່ອນ. ໂອເຄ ເອົາ ໂອເຄ ໂອເຄ ສະບາຍດີປ້າລຸງເດ້ລູກຫຼ້າ. ໂດຍ ສະບາຍດີ. ໂດຍ ໂອ້ຍ ພີ່ນ້ອງເອີຍ ໜໍ່ຂົມນີ້ນະ ອີຫຼ້າກໍຫາເປັນບໍ່? ເປັນ. ເປັນບໍ່? ລຸງຢາກຖາມອີຫຼ້າອີ່ຫຼີວ່າມັນບໍ່ ກຸດ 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 ກຸດແບບນີ້. ກຸດ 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 ວ່າຊັ້ນວ່າ ຂຸດນັ້ນແຫຼະພີ່ນ້ອງເອີຍ. ຂຸດເນາະ ຂຸດໜໍ່ໄມ້ເນາະ. ອີຫຼ້າກໍກິນໄດ້ນະ ຂົມໆ ຊັ້ນກໍລູກ. ກິນໄດ້. ກິນໄດ້. ສ່ວນຫຼາຍເຂົາເຈົ້າກິນກັບຫຍັງລູກຫຼ້າ? ກິນກັບແຈ່ວບໍ່? ກິນແຈ່ວເຜັດນີ້ບໍ່? ເບິດແລ້ວບໍ່? ເບິດແລ້ວບໍ່ໄຊ? ໜໍ່ຂົມ. ໜໍ່ຂົມເບິດແລ້ວບໍ່? ໝົດແລ້ວ. ນີ້ໄງ ເປັນກະສອບ ລຸງກໍບໍ່ເກັບ. ເດ້ ເຂົາເຈົ້າຂາຍໂລລະແສນວ່າຊັ້ນວ່າ. ປໍ ໝາຍຄວາມມັກໃຜມັກມັນ ແຊບໃຜແຊບມັນ. ບໍ່ໄລ່ ເບິ່ງນີ້ ຢາກແລ້ວບໍ່? ບໍ່ໄລ່ ເບິ່ງນີ້. ໂອ້ ແຕກແລ້ວ. ຢູ່ບ້ານອີຫຼອຍນະ ແຕ່ວ່າມາຂາຍຢູ່ໃນເມືອງນີ້ ບ້ານລຸງນີ້. ໄປເອົາ ຈະໄປເອົາຖ້ວຍໄປ ຈະໄປ. ໂດຍ ໂດຍ ໄປເອົາຖ້ວຍເດີ. ມາ ພີ່ນ້ອງ ນ້ອງໄວກໍກິນບໍ່ ນ້ອງໄວ? ໄປ ເອົາ ລອງເບິ່ງດູ. ນີ້ ແກະໃສ່ຖ້ວຍ. ຮະ ອີ່ມແຫຼະ. ອັນຊັ້ນກໍແກະເອົາຖົງໜຶ່ງກ່ອນ ແລ້ວກໍແບ່ງໃສ່ຖ້ວຍ ຢ້ານວ່າກິນບໍ່ເບິດ. ເອົາຖົງແຕກນີ້ເລີຍ ແບ່ງກັນ. ເອົາຖົງແຕກນີ້ ແລ້ວກໍເອົາໄປໃຫ້ແມ່ເຈົ້ານຳກໍໄດ້ ຄັນກິນບໍ່ເບິດກໍ. ແມ່ຕູ້ບອກ ເອົາໃຫ້ຂ້ອຍແດ່ເດີຖົງໜຶ່ງ ເພິ່ນວ່າ. ແມ່ນບໍ່? ໂດຍ ອັນນີ້ຮ້ານນີ້ແຫຼະແຊບສຸດ. ແມ່ນບໍ່? ເຂົ້າປຸ້ນນີ້. ຂ້ອຍກິນ ເຈົ້າເຄີຍກິນບໍ່ແນວນີ້ນະ? ຮະ? ບໍ່ໄດ້ແມ່ນໄດ໋ ເຂົ້າປຸ້ນແບບວ່າເພິ່ນໃຊ້ ອັນນີ້ເຂົ້າປຸ້ນໃສ່ຄືນ້ຳເຝີນີ້ໄດ໋. ເຂົ້າປຸ້ນແບບອັນນີ້ ແບ່ງໃສ່ໂຕນັ້ນນຳ. ອັນ ອໍ ໂດຍ ຢ້ານມັນບໍ່ເບິດເດ້ ຄັນຊິເຮັດ ຄັນຊິ ພໍແລ້ວບໍ່? ພໍແລ້ວບໍ່? ກິນຫຼາຍຢ້ານທ້ອງແຕກ. ໂອ້ ຢ້ານແລ້ວບັດນີ້ເນາະ. ເອົ້າ ເຈົ້າຊິໄດ້ອ້ວນຄືນ້ອງໄຊຢູ່ດອກ. ນ້ອງໄຊຕະກີ້ກະຈ່ອຍ ມາຕະກີ້ນ້ອຍໆ ຈ່ອຍໆ ພີ່ນ້ອງເອີຍ. ບັດນີ້ໂຢ ໃຫຍ່ແລ້ວບັດນີ້ພີ່ນ້ອງເອີຍ. ໝູກໍເປັນຕອນບັກໃຫຍ່ເລີຍເນາະ. ຄົນລະຕອນ. ເດ້ ຜັກມາໃສ່ຜັກ. ໃຜບໍ່ມັກຜັກ? ເຈົ້າບໍ່ມັກຜັກບໍ່? ບໍ່ມັກກໍບໍ່ໃສ່. ກິນແຫຼະໄວ. ກິນ. ເອົາ ກິນໄໝ? ບໍ່ໄດ້ໄປຮຽນຕອນແລງບໍ່ມື້ນີ້? ໄປ 2 ໂມງ. ອໍ ໄປ 2 ໂມງເນາະ. ອໍ ຕອນນີ້ຫາຊິບ່າຍໂມງພີ່ນ້ອງເອີຍ. 1 ໂມງບໍ່? ແມ່ນ 1 ໂມງ. ຊີມເບິ່ງດູນ້ອງໃບ ບໍ່ໄຫວແລ້ວເນາະ. ບໍ່ ເພິ່ນບໍ່ໄດ້ມີເຄື່ອງປຸງໃຫ້ບໍ່? ນີ້ກໍແຊບແລ້ວ. ແຊບເລີຍບໍ່? ໂດຍ ຊີມລອງບໍ່? ເອົາ ຊີມໂລດເຈົ້າ. ບໍ່ກິນແລ້ວບໍ່? ລາວວ່າກິນແລ້ວ. ບໍ່? ແມ່ນ. ອີ່ຫຼີບໍ່? ແມ່ນ ຂ້ອຍກິນກັບພໍ່ເຈົ້າ. ອໍ ກິນຢູ່ຮ້ານເຈ້ອາລົມດີ ລ້ຽງເຝີພໍ່ເຈົ້າ ຂຶ້ນໄປກິນນີ້ ເພິ່ນໄປເອົາ ເພິ່ນໄປຮັບນ້ອງເຈົ້າຢູ່ເມືອງນອງ ຢ້ານເພິ່ນຫິວເຂົ້າ ເພື່ອເພິ່ນຊິຮອດ. ເປັນແນວໃດນ້ອງໄວ? ຍົກໂປ້ແລ້ວພີ່ນ້ອງເອີຍ. ແຊບຄືເກົ່າ. ແຕ່ວ່າອີ່ມແລ້ວເນາະ. ແຕ່ວ່າທາງນ້ອງເພິ່ນອີ່ມແລ້ວພີ່ນ້ອງເອີຍ. ຄົນຄືຂ້ອຍນີ້ເພິ່ນວ່າ ອີ່ມແລ້ວບໍ່? ວ່າຊິເລີກບໍ່? ກໍບໍ່ເລີກ ກິນຄືເກົ່າ ກິນໄປເລື້ອຍ ໆ ກິນຄືເກົ່າ ກິນຄືເກົ່າເນາະ. ວ່າຊິຍອມແລ້ວ ວ່າຊິເລີກແລ້ວບໍ່? ລະຫວ່າງເຝີກັບເຂົ້າປຸ້ນ ອັນໃດແຊບ? ແຊບເບິດ. ບໍ່ ມັນຕ້ອງ ເພາະວ່າເຈົ້າມັກເຝີເນາະ. ເວົ້າກໍພໍແລ້ວ ເວົ້າ ເນາະ. ບໍ່ ອັນນີ້ຂ້ອຍຢາກໃຫ້ເຈົ້າລອງເບິ່ງຊື່ຫັ້ນນະ ຢ້ານວ່າເຈົ້າມັກແບບນີ້ຫັ້ນນະ. ມັກເບິດ ມັກເບິດ. ໄວ້ກໍໃຫ້ຕັງຄ່ະ ຫຍັງກໍ ໄວ້ ເຈົ້າເຄີຍແລ້ວບໍ່ກິນເຝີ? ເຄີຍແລ້ວ. ກິນເຝີແມ່ຄ້າອາລົມດີ. ເຝີແມ່ຄ້າອາລົມດີ ເຈົ້າຍັງບໍ່ເຄີຍດອກ. ເຮີ້ຍ ລາວຊິເຄີຍເນາະ ລາວຫາຊິມາຢູ່. ຊີມລອງ. ບໍ່ໃຫ້ຊີມ ໃຫ້ແຕ່ກິນແຫຼະ ແບບນີ້ບໍ່ໃຫ້ຊີມ. ເນາະ ຂໍຊີມແຕ່ອັນໜຶ່ງແບບນີ້. ໂອ້ ຕົວຕິດຊີມ ອັນນີ້ກິນເນາະ. ຊີມແມ່ນຄວາມໃດ ຊີມນີ້ໜ້ອຍດຽວ ອັນນີ້ກິນນີ້. ລອງຊີມເບິ່ງເດີ. ເຈົ້າ ເຈົ້າເຈີຄູ່ແຂ່ງແລ້ວບັດນີ້ ນ້ອງໄຊ ເຈົ້າເຈີຄູ່ແຂ່ງແລ້ວເຈົ້າບັດນີ້ ເຈົ້າຢູ່ແລ້ວເຈົ້າບັດນີ້ ເຂົ້າກັນເລີຍບັດນີ້ ນ້ອງໄຊຍອມເລີຍບັດນີ້ ມີຄົນເກັ່ງກວ່າເຈົ້າແລ້ວບັດນີ້. ມີຄົນດື້ກວ່າຂ້ອຍແລ້ວ. ແມ່ນ. ຖ້າເບິ່ງຜະລຶກ. ແມ່ນບໍ່? ນຳຂ້ອຍລຶກແລ້ວ ນອນນຳກັນມື້ໜຶ່ງເຕະມື້ໜຶ່ງ. ກິນໃຫ້ໝົດອັນນີ້. ກິນໄດ້ເດ້ ເຈັບທ້ອງເດ້. ກິນສົ້ມຜິວພັນດີ. ກິນສົ້ມຜິວພັນ. ນັ້ນແຫຼະ ເຈົ້າກິນລະ ຜິວເຈົ້າກໍຂາວ ເຈົ້າກິນເດີ ຂ້ອຍຂາວແລ້ວຂ້ອຍບໍ່ກິນ. ເອີ ແນ່ ເຈົ້າເວົ້າໄປບໍ່ເປັນເຈົ້າບັດນີ້. ໂອເຄ ໂອເຄ ຂ້ອຍຊິກິນໝົດເດີ ເຈົ້າບໍ່ຕ້ອງກິນ ເອົາມາໃຫ້ຂ້ອຍໝົດ. ຜິດກັນແລ້ວບັດນີ້ພີ່ນ້ອງ. ອັນນີ້ ແຖວເຈົ້າເຄີຍກິນບໍ່? ໂອ້ ຂ້ອຍບໍ່ເຄີຍ ແຕ່ເກີດແຕ່ເປັນຄົນມາບໍ່ເຄີຍກິນເປືອກ. ເອົາ ເຈົ້າຊິມແລ້ວ ຂອງເຈົ້າເຄີຍກິນ ຂ້ອຍບໍ່ເຄີຍກິນ. ກິນແລ້ວ. ກິນແລ້ວບໍ່? ໂອ້ ຢ່າຖິ້ມແມ່. ເອົາ ກິນລອງ. ໂອ້ ຂ້ອຍເສຍສະຫຼະໃຫ້ເຈົ້າໄດ້ ຈຶ່ງໃຫ້ເຈົ້າຊິມເປືອກ. ບໍ່ກິນ ບໍ່ກິນ ຄືຂ້ອຍຂາວແລ້ວຂ້ອຍບໍ່ກິນ. ໃສ່ກັນລະບັດນີ້ພີ່ນ້ອງ. ກໍຈະບອກເດີ ດຳຄືຂ້ອຍນະ ດຳຫາຍາກ ດຳດີຊິບໍ່ຕົກ ດຳດາລາຂ້ອຍນະ. ໂຕນີ້ເຈົ້າເອົາໄປໃຫ້ແມ່ເຈົ້າກໍໄດ້ເດີ. ໂດຍ ໃຫ້ແມ່. ໄປ ເພາະວ່າເຈົ້າສອງຄົນນີ້ກະກິນບໍ່ເບິດລະ ຂ້ອຍເບິ່ງນີ້ ອີ່ມແລ້ວນະ ຂ້ອຍເບິ່ງນີ້ ຫຼືວ່າມັນບໍ່ແຊບບໍ່? ແຊບ. ບໍ່ ເວົ້າແບບແນວໃດ ເພາະວ່າເທື່ອໜ້າລະບ່າວຊິບໍ່ໄດ້ຊື້ຮ້ານນີ້ນະ. ຂ້ອຍຊິເວົ້າຄວາມຈິງເດີ. ໂດຍ ມັນແຊບ. ມັນແຊບ ແຊບອີ່ຫຼີບໍ່? ອີ່ຫຼີ ຂ້ອຍ ຄັນແຊບເທື່ອໜ້າຊິໄດ້ຊື້ຮ້ານນີ້ມາໃຫ້ອີກນະ. ໂດຍ. ເອົ້າ ເວົ້າອີ່ຫຼີໃດ໋. ມັນສູ້ແມ່ຄ້າອາລົມດີບໍ່ໄດ້. ແມ່ຄ້າອາລົມດີ ເອີ ເຈົ້າກໍເວົ້າແນວນີ້ແຫຼະ ຂ້ອຍເທື່ອໜ້າຂ້ອຍຊິໄດ້ຊື້ຮ້ານເຈ້ອາລົມດີມາໃຫ້. ອັນນີ້ຄືບໍ່ຜ່ານເນາະ. ຜ່ານ. ເອົ້າ ແຊບຄົນລະແບບ. ແຊບຄົນລະແບບເນາະ ເພາະວ່າອັນນີ້ເປັນເຂົ້າປຸ້ນ. ໂດຍ ຄົບ ບໍ່ທຳວາງເຂົ້າປຸ້ນກັບເຝີ ຂ້ອຍກໍເລືອກເຝີແຫຼະ. ເຈົ້າມັກເຝີເນາະ. ແມ່ນແລ້ວພີ່ນ້ອງ ບໍ່ໜ້າຖາມເນາະ ບໍ່ໜ້າຖາມພີ່ນ້ອງ ນ້ອງຊາຍວ່າ ເຈົ້າຄາບແລ້ວເຈົ້າກິນເຮັດຫຍັງ ຈຶ່ງວ່າຊິເກີດມາດຳເດ້. ຢາກໃຫ້ດຳເດ້ ຢາກຂາວ ຢາກດຳ. ບໍ່ ຢາກດຳບໍ່? ຢາກດຳຄືຂ້ອຍບໍ່? ໂອ້ ຂ້ອຍບໍ່ຢາກຂາວ ຂ້ອຍດຳດີຊິບໍ່ຕົກ ດຳດາລາ. ໂອ້ ຄົນຝຣັ່ງເພິ່ນມັກເດ້ ຖືວ່າຂ້ອຍ ກ່ອນຈະເຈີຮັກແທ້ນີ້ຍາກເລີຍ. ຮະ? ຖ້າເຈົ້າຢາກເປັນຝຣັ່ງ ຜົມເຈົ້ານີ້ເທ່ມັນ ບໍ່ ຂ້ອຍວ່າບໍ່ແມ່ນ ຂ້ອຍຢາກເປັນຝຣັ່ງ ຄົນຝຣັ່ງນະເພິ່ນມັກດຳຄືຂ້ອຍນະ ດຳດີຊິບໍ່ຕົກ ດຳດາລາ. ອູ້ ອູ້ ຜັກບົ້ງຂ້ອຍເກີດແລ້ວ ຜັກບົ້ງຂ້ອຍ. ເອີ ຜັກບົ້ງມັນໃສ່ອອກແລ້ວ. ໃຫ້ເບິ່ງ. ຈັກໜ້ອຍກໍໄດ້ຊິຜ່ານແລ້ວ. ຂ້ອຍປູກ ພີ່ນ້ອງເອີຍ ອອກແລ້ວພຸ້ນ. ເອີ ອອກເລີຍເນາະ. ເຈົ້າປູກເບິດແລ້ວບໍ່? ຍັງ. ຍັງບໍ່? ເຈົ້າເອົາມາປູກໃຫ້ເບິດເລີຍ. ປູກໃສເນາະ? ແຖວນີ້ແຫຼະນີ້ ນີ້ ທາງນີ້ກໍປູກໄປໂລດແລ້ວນີ້. ຍາມນັ້ນຕົ້ມມາມ່າເລັດໃສ່. ຂ້ອຍເບິ່ງນີ້ອີ່ມເຂົ້າແລ້ວ ຂ້ອຍເບິ່ງນີ້. ແຕ່ວ່າທາງລາວບ່າວກໍເຄີຍກິນຢູ່ຫັ້ນ ແຊບຢູ່. ເປັນຈັ່ງໃດ? ເອົາໄວ້ກິນຄ່າເລືອດນີ້ ກິນຄ່າເຈົ້າຊິມີເລືອດຫຼາຍໆເດີ. ເອົາກິນເດີ ຂ້ອຍຮັກເຈົ້າເດ້ ຂ້ອຍຈຶ່ງໃຫ້ເຈົ້າກິນ. ມີຫຍັງແດ່ບັດນີ້ເນາະ? ເບິ່ງມັນຊິຫຼອກ ບໍ່ກິນດອກ. ຈະໃຫ້ລູກກິນ ເລືອດບໍ່? ມັນແຊບເດ້ ເລືອດ ກິນລອງເບິ່ງ. ເຈົ້າມາຢູ່ນຳນ້ອງໄຊນີ້ປະມານອາທິດໜຶ່ງນີ້ ເຈົ້າອ້ວນໂລດ. ຂ້ອຍບໍ່ກິນ. ເຈົ້າບໍ່ກິນ? ກິນ ກິນໜ້ອຍໜຶ່ງ. ໜ້ອຍໜຶ່ງ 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 ໜ້ອຍໜຶ່ງແຫຼະ. ຕ້ອງໃຫ້ຕົວກຳເດ້ ຂ້ອຍກໍເວົ້າແບບນີ້ຄືກັນເນາະ. ໂດຍ. ນັ່ງນີ້ຂ້ອຍໄດ້ກິນປະມານຫົກໜ່ວຍນີ້. ຄັນແມ່ນ ປັນຂະໜົມນີ້ກິນຫຼາຍເນາະ. ຂະໜົມມື້ວານນີ້ເພິ່ນເອົາມາໃຫ້ ຂ້ອຍບໍ່ໄດ້ກິນ ຂ້ອຍໄດ້ກິນແຕ່ສອງຖົງໜຶ່ງ ບັກໄວກິນໝົດເລີຍ. ເຈົ້າມັກກິນບໍ່ຂະໜົມນັ້ນນະ? ບໍ່ ຂະໜົມແບບຄືລາວບ່າວຊື້ມາວານນີ້ແຊບບໍ່? ໂຄດແຊບຂະໜົມ ໂຄດແຊບເລີຍ. ໂອເຄ ໝົດເລີຍ ໄດ້ກິນຖົງໜຶ່ງໝົດ ໝົດເລີຍ ໝົດເລີຍ. ແລ້ວລາວບ່າວ ເອົ້າ ມາບັດນີ້ເບິດແລ້ວບັດນີ້ວະ ຄືຊິມັກ ກິນນະ ອີ່ມເລີຍ. ໂອເຄ ມື້ໜ້າລາວບ່າວຊິຊື້ມາຝາກ ຄັນວ່າແຊບ ຂ້ອຍຊິຊື້ໂຕເຈົ້າວ່າແຊບຫັ້ນແຫຼະ. ບໍ່ກິນຫວາ? ກິນກໍບໍ່ປຶ້ງ. ໄປກິນບໍ່ ແນວ ແຕ່ແນວນີ້ບໍ່ ຢູ່ນຳກັນຢູ່ເຮືອນກະ. ເລີຍ.